ສຳລັບຜູ້ທີ່ວ່າມີຄວາມສົນໃຈທີ່ມາເປັນເຊລ ແລ້ວເປັນພະນັກງານຂາຍແບບຊີ້ນີ້ນະ ຢາກເປັນທັອບເຊລແບບຊີ້ ເຂົາເຈົ້າຕ້ອງເຮັດແບບໃດ? ສຳລັບເຮົາເນາະ ໜຶ່ງກໍຄືແບບຕ້ອງຮູ້ຈັກຕົວເອງກ່ອນ ວ່າຕົວເອງຮັກໃນວຽກບໍລິການບໍ່ ແລ້ວກໍຮູ້ວ່າຕົວເອງຈະທົນກັບການເຮັດວຽກແບບນີ້ໄດ້ບໍ່ ເພາະວ່າແຕ່ລະຄົນເນາະ ເຂົ້າມາກໍນິໄສບໍ່ຄືກັນ ຄວາມຕ້ອງການກໍບໍ່ຄືກັນ ແລ້ວກໍບາງຄຳເວົ້າມັນອາດຈະຄາດເຄື່ອນ ຫຼືບາງກິລິຍາບາງຄົນກໍແຕກຕ່າງກັນ. ກໍຄືວ່າຫັ້ນແຫຼະເນາະ ແຕ່ລະມື້ກໍຄືມີຄົນເຂົ້າມາແບບປຶກສາກ່ຽວກັບເລື່ອງລົດກໍຫຼາຍ ປຶກສາກ່ຽວກັບຄອບຄົວກໍຫຼາຍ ປຶກສາເລື່ອງສ່ວນໂຕ ບັນຫາຊີວິດກໍຫຼາຍ ເພາະສະນັ້ນກໍຕ້ອງພ້ອມກັບການຮັບມືເນາະ. ແລ້ວຈຸເອື້ອຍຈຸອ້າຍເຈີຈັ່ງຊີ້ ເຮົາຮູ້ສຶກວ່າການເປັນເຊລຂອງເຮົານີ້ມັນເມື່ອຍບໍ່ ຫຼືວ່າມັນມ່ວນທີ່ຕ້ອງລຸ້ນກັບຍອດແຕ່ລະມື້ນີ້? ມັນກໍຊິວ່າເມື່ອຍກໍເມື່ອຍ ແຕ່ຖ້າເຮົາໄດ້ເຮັດໄປເລື້ອຍໆນະ ເຮົາໄດ້ແກ້ບັນຫາໃຫ້ລູກຄ້າບໍ່ ຫຼືວ່າເຮົາເຫັນລູກຄ້າແບບປະສົບຜົນສຳເລັດ ມາຊື້ອອກລົດອີ່ຫຍັງນຳເຮົານະ ເຮົາກໍຮູ້ສຶກພູມໃຈແນວໜຶ່ງໄດ໋ ທີ່ເຮົາແບບສາມາດແກ້ໄຂບັນຫາໃຫ້ລາວໄດ້ຕົວນີ້. ຍິນດີກັບລູກຄ້າເນາະ ທີ່ວ່າຫຼາຍໆຄົນລູກຄ້າມາອອກລົດກໍອາດຈະເປັນເຫື່ອແຮງ ຫຼືວ່າອາດຈະເປັນແບບຄວາມຝັນຂອງລູກຄ້າ ມີລົດຄັນແລກບໍ່ ປະມານນີ້. ເຮົາເຫັນ ເຮົາມັກໃນສິ່ງທີ່ເຮັດເນາະ ຫຼືວ່າຮັກໃນສິ່ງທີ່ເຮັດ ແມ່ນ ເຮົາກໍດີໃຈນຳ ບໍ່ເມື່ອຍເລີຍ. ໂດຍ ກໍຄືກຽມລົດໃຫ້ລູກຄ້າ ແນະນຳເອກະສານ ກໍອາດຈະມີບາງເຄສທີ່ວ່າຫຍຸ້ງຍາກແດ່ ຫຼືວ່າບາງເຄສທີ່ວ່າລູກຄ້າເຂົ້າໃຈຍາກ ກໍບໍ່ເປັນຫຍັງ ເຮົາກໍພ້ອມອະທິບາຍ ແລ້ວກໍອອກລົດຜ່ານໄປດ້ວຍດີ ກໍດີໃຈແລ້ວ. ແຕ່ອີກຢ່າງວ່າຖ້າເຫັນຂໍ້ຄວາມເຕືອນຂຶ້ນກໍ ແມ່ນ ດີໃຈແລ້ວ ເຕືອນແອັບທະນາຄານແຮ່ງດີແຫຼະຕົວນັ້ນ. ແອັບທະນາຄານຕັດບັດຕິ. ໂອ້ຍ.